ສະບາຍດີ, ມື້ນີ້ເຮົາຈະມາສອນວິທີປ່ຽນຮ້ານຄ້າໃນ Play Store ຈາກປະເທດລາວເປັນປະເທດອື່ນໆ. ກ່ອນອື່ນໝົດເຮົາຕ້ອງໂຫຼດສອງແອັບນີ້ມາກ່ອນ, Easy OVPN ແລະ Open VPN Connect. ເຮົາໂຫຼດແອັບໝົດສອງແລ້ວແລ້ວ, ໃຫ້ເຮົາໄປລົບຂໍ້ມູນ Play Store ໃນການຕັ້ງຄ່າ, ການຕັ້ງຄ່າແລ້ວເຂົ້າແອັບ, ເຂົ້າແອັບແລ້ວເລື່ອນຫາແອັບ Play Store, ກົດອັນນີ້ Storage. Clear data. ຖ້າເປັນຂອງຄົນອື່ນແມ່ນຈະແມ່ນລ້າງຂໍ້ມູນ. ຫຼັງຈາກທີ່ເຮົາລ້າງແລ້ວແລ້ວ, ລອງເຂົ້າໄປເບິ່ງ. ກ່ອນເຮົາຈະປ່ຽນໄດ້, ເຮົາຕ້ອງມີສອງແອັກເຄົາເສຍກ່ອນ. ແບບນີ້ ຖ້າໃຜບໍ່ທັນມີແມ່ນໃຫ້ໄປຕັ້ງເນາະ. ຫຼັງຈາກຄົບໝົດແລ້ວ ໃຫ້ເຂົ້າແອັບ Easy OVPN ເຂົ້າມາ ມັນຈະຂຶ້ນໜ້າແບບນີ້ ບໍ່ມີປະເທດໄທ ໃຫ້ເຮົາກົດໂຕ A ໃຫຍ່ຢູ່ລຸ່ມນີ້ ແລ້ວເລື່ອນຫາປະເທດໄທ ຫຼື ປະເທດອື່ນໆທີ່ຕ້ອງການ ໃຫ້ກົດເຂົ້າ ເລືອກອັນໃດກໍໄດ້ຕາມໃຈມັກໃນນີ້. ເລືອກແລ້ວແມ່ນກົດແລ້ວກົດໂອເຄ ແລ້ວແອັດ ກົດແອັດຢູ່ເທິງນີ້ ກົດແອັດແລ້ວ ແລ້ວໃຫ້ເຮົາກົດເປີດ. ເປີດແລ້ວແລ້ວ ເຮົາຈະເຫັນວ່າມັນ connected ແລ້ວ ແມ່ນເຮົາຢູ່ຫັ້ນ ແມ່ນເຮົາຢູ່ປະເທດໄທແລ້ວ. ເຮົາຈະເຮັດໃຫ້ເບິ່ງກ່ອນ, ເຮົາຈະລອງຫາ Shopee ວ່າມີບໍ່ໃນນີ້. Shopee ແມ່ນບໍ່ມີເນາະ. ບາດນີ້ໃຫ້ເຮົາໄປເປີດທີ່ເຮົາເພີ່ມໄວ້ ແລ້ວກົດອອກ. ກົດອອກແລ້ວກໍລອງເຂົ້າຄືນ. ໃຫ້ເຮົາປ່ຽນ Gmail ຂອງເຮົາເປັນອັນອື່ນ ແລ້ວມາຄົ້ນຫາຄຳວ່າ Shopee. ຫຼັງຈາກຄົ້ນຫາຄຳວ່າ Shopee ແລ້ວ ຈະເຫັນວ່າມີແອັບ Shopee ໃຫ້ເຮົາດາວໂຫຼດ. ໃຫ້ເຮົາກົດເຂົ້າ ແລະ ກົດຕິດຕັ້ງ. ບໍ່ຍາກເລີຍ, ພຽງແຕ່ເຮົາມີແອັບ Easy OVPN ແລະ Open VPN Connect ເຮົາກໍສາມາດໂຫຼດແອັບທີ່ຢູ່ປະເທດໄທໄດ້. ຖ້າມັກຄລິບນີ້ ກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ແດ່ເດີ້. ແລ້ວມາພົບກັນໃນຄລິບຕໍ່ໄປ.